ຄືນນີ້ເຮົາຊິໄດ້ນອນຖຽງເນາະ ບໍ່ໄດ້ນອນປ່າເນາະ ເພາະວ່າເຮົາມາທັນຢູ່ເນາະ. ຄິດວ່າຊິມາອັນນີ້ ມາແຕ່ຫາກິນ ແລ້ວກະມາແຕ່ໄສກັບເນາະ ຄິດວ່າຊິບໍ່ທັນນະ ກະຍັງທັນຢູ່. ອັນນີ້ຊົ່ວໂມງເວລາກະ 5 ໂມງ 5 ໂມງແລງເນາະ ກໍເລີຍໄດ້ກັບຖຽງຄືເກົ່າເນາະ ຊິໄດ້ນອນຖຽງຄືນນີ້. ນີ້ ເຮົາຫາຢູ່ຫາກິນມື້ນີ້ນີ້ ເຮົາໄດ້ຍອດບຸນພີ່ນ້ອງເນາະ ຫຼາຍເຕີບນີ້ ຍອດບຸນ ແລ້ວກະໄດ້ພານ້ອງມາໄລ່ຫາໂຕໜູເນາະ ສັດໃຫຍ່ບໍ່ພໍ້ເລີຍເນາະ ບໍ່ທັນ ເຫັນແຕ່ຮອຍ ກໍຄືອັນນີ້ໝູປ່າເນາະ ເຫັນແຕ່ຮອຍ ບໍ່ທັນເລີຍ. ປະມານອັນນີ້ມື້ວານມື້ຊືນນີ້ນະ ໝູປ່າ ອັນນີ້ຫຼິ້ນແຖວ ອັນນີ້ແຖວຫ້ວຍແຖວນີ້ເນາະ ກໍເລີຍບໍ່ພໍ້ສັດໃຫຍ່ ແຕ່ກໍໄດ້ໝານຢູ່ເດ້ ໄດ້ເຕົ່າໂຕໜຶ່ງ ນ້ອງມາໄດ້ເຕົ່າໂຕໜຶ່ງເນາະ. ເພິ່ນໄລ່ໜູຫຼາຍໂຕແຫຼະ ສາມສີ່ເທື່ອແຫຼະ ບໍ່ທັນເນາະ. ໜູຂຶ້ນໄມ້ແດ່ ແລ້ວກະຂຶ້ນກົກໄມ້ ແລ້ວກະອັນນີ້ເຂົ້າຮູ ຮູດິນ ຮູອັນນີ້ຫີນ ຮູໄມ້ ບໍ່ທັນເນາະ ເສຍດາຍ. ພຸ້ນ ນີ້ພີ່ນ້ອງ ໂອ້ ຍອດບຸນເຮົານີ້ຫຼາຍ ພຸ້ນເນາະ ນີ້ ໂອ້ ໜັກ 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 ນີ້ພີ່ນ້ອງ ມື້ນີ້ເຮົາໝານ ໝານຍອດບຸນພີ່ນ້ອງເອີຍ ນີ້ ໂອ້ຍ ຍອດນີ້ ໃຜເຄີຍກິນກະເມັ້ນມາແດ່ເດີພີ່ນ້ອງເນາະ ໃຜເຄີຍກິນຍອດບຸນນີ້ ບໍ່ວ່າພີ່ນ້ອງຝັ່ງລາວ ແລ້ວກະພໍ່ແມ່ພີ່ນ້ອງຝັ່ງໄທເນາະ ເຄີຍກິນຍອດນີ້ກະເມັ້ນມາແດ່ເດີພີ່ນ້ອງເນາະ ຢ່າລືມຄອມເມັ້ນມາເດີ.